ນ້ຳຂອງອີ່ຫຼີ ເປີດປຸບຮັບໂຊກປັບ ກ້ອງຝານ້ຳຂອງເບຍ ລວມມູນຄ່າຫຼາຍກວ່າ 5 ຕື້ກີບ ເລີ່ມມື້ນີ້ຈົນເຖິງ 30 ພະຈິກ 2014 ເປີດເອົາໂລດ. ສະບາຍດີທ່ານຜູ້ຊົມ, ນ້ຳຂອງເບຍມີໂປຣໂມຊັນແຈກໂຊກຄັ້ງຍິ່ງໃຫຍ່ ພາຍໃຕ້ແຄມເປນທີ່ມີຊື່ວ່າ ຮັກນ້ຳຂອງອີ່ຫຼີ ເປີດປຸບຮັບໂຊກປັບ. ລາງວັນລວມມີເງິນສົດ 1 ລ້ານກີບ, ເງິນສົດ 500,000 ກີບ ແລະ ຮັບນ້ຳຂອງຟຣີ ລວມມູນຄ່າຫຼາຍກວ່າ 5 ຕື້ກີບ. ທ່ານຜູ້ຊົມ ແລະ ຕອນນີ້ເຮົາກໍມາຢູ່ກັບເຈົ້າຂອງຮ້ານອາຫານຕຸ້ມຄຳແລ້ວເນາະ. ສະບາຍດີ. ເປັນຈັ່ງໃດ ຂາຍເບຍ ຂາຍດີຢູ່ບໍ່ ນ້ຳຂອງເບຍເຮົານີ້ນະ? ຂາຍດີ ເດືອນໜຶ່ງ 400-500 ລັງ ສຳລັບ ເຈົ້າ ນ້ຳຂອງເບຍ ແລ້ວກະບໍລິສັດເພິ່ນກໍອຸປະຖຳຕະຫຼອດ ແລ້ວ ເຈົ້າ ລູກຄ້າທີ່ມາດື່ມເບຍເພິ່ນກໍແຈກແຖມໄປເລີຍ ທີ່ວ່າພະຍາຍາມທີ່ວ່າຈົກສະຫຼາກຕະຫຼອດ ແລ້ວກະແຈກລູກຄ້າທີ່ມາດື່ມເບຍຕະຫຼອດເລີຍ. ເຈົ້າເນາະ ແລະ ສຳລັບຜູ້ໂຊກດີທີ່ວ່າໄດ້ຮັບລາງວັນນີ້ມີຈັກຄົນແລ້ວໃນຕອນນີ້? ມີຄົນໜຶ່ງຖືກລາງວັນ 500,000 ກີບ ແມ່ນຂາປະຈຳເບຍນ້ຳຂອງ ແຕ່ວ່າຂາປະຈຳເບຍທຸກມື້ທີ່ເຂົາເຈົ້າສັ່ງເບຍຫັ້ນນະ ສຳລັບທີ່ວ່າສອງແກ້ວໄຂມາມີແກ້ວໜຶ່ງ ເຈົ້າ ໄຂມາອີກມີແກ້ວໜຶ່ງເປັນສອງແກ້ວ ສະນັ້ນເຂົາເຈົ້າກໍຄືຊື້ແຕ່ສອງແກ້ວ ເຂົາເຈົ້າໄດ້ກິນສີ່ແກ້ວ ແຖມໄປເລີຍສອງແກ້ວ. ເຈົ້າ ແລ້ວສຸດທ້າຍນີ້ຢາກໃຫ້ເອື້ອຍຝາກເຖິງຮ້ານເຮົາແດ່ຈັກໜ້ອຍໜຶ່ງ. ເຈົ້າ ຢູ່ອັນ ທາງຮ້ານເຮົາຕັ້ງຢູ່ສາມແຍກຫົວຂົວ ເມືອງໄຊເສດຖາ ກາຍຕະຫຼາດຫົວຂົວມາ 500 ແມັດ ສັ່ງເບຍລັງໜຶ່ງ ແຖມສອງແກ້ວ ອາຫານສອງຈານ. ເຈົ້າ ເຈົ້າ ແລະ ສຸດທ້າຍນີ້ກໍຕ້ອງຂໍຂອບໃຈກັບເອື້ອຍຫຼາຍໆເນາະ. ເຈົ້າ ຂໍຂອບໃຈ. ທ່ານຜູ້ຊົມ ແລະ ນີ້ກໍຄືພິທີມອບຮັບລາງວັນໃຫ້ກັບຜູ້ໂຊກດີ ພາຍໃຕ້ແຄມເປນທີ່ມີຊື່ວ່າ ຮັກນ້ຳຂອງອີ່ຫຼີ ເປີດປຸບຮັບໂຊກປັບ ຢູ່ທີ່ຮ້ານຕຸ້ມຄຳ ເຊິ່ງເປັນຜູ້ໂຊກດີຜູ້ທຳອິດນັ້ນເອງເນາະ. ເຊິ່ງວ່າຕອນນີ້ ເຊິ່ງຮັບມອບໂດຍທ່ານ ອັດສະລີ ທຳ ຫົວໜ້າຝ່າຍຂາຍນ້ຳຂອງເບຍ. ນີ້ກໍຄືຜູ້ໂຊກດີທີ່ວ່າໄດ້ຮັບໂຊກກ້ອງຝາມູນຄ່າ 500,000 ກີບນັ້ນເອງ ເຊິ່ງເປັນເງິນສົດເນາະ. ທ່ານຜູ້ຊົມ ແລະ ນີ້ກໍຄືໂສມໜ້າຂອງຜູ້ໂຊກດີທີ່ວ່າໄດ້ຮັບລາງວັນຈາກນ້ຳຂອງເບຍໄປນັ້ນເອງ. ມາຖາມເຖິງຄວາມຮູ້ສຶກກັນເລີຍດີກວ່າເນາະ. ຮູ້ສຶກແນວໃດທຳອິດທີ່ວ່າໄດ້ລາງວັນ? ຮູ້ສຶກດີໃຈ ແລ້ວກໍຕື່ນເຕັ້ນ. ຕື່ນເຕັ້ນເນາະ. ຕື່ນເຕັ້ນ. ເຮັດແນວໃດຈຶ່ງຄ່ອຍໄດ້ລາງວັນຈາກນ້ຳຂອງເບຍໄປແນວນີ້? ເຮົາມາສັ່ງເບຍນ້ຳຂອງ ຮຽງແຕ່ສອງແກ້ວ. ເຈົ້າ. ໄຂອອກມາແລ້ວກໍເຈີໂຊກເລີຍ. ໄຂອອກມາແບບນີ້ເຈີໂຊກເລີຍ. ໂດຍ. ນີ້ເລີຍເນາະທ່ານຜູ້ຊົມ ສັ່ງເບຍພຽງແຕ່ສອງແກ້ວເທົ່ານັ້ນເນາະ ແລະ ທີ່ສຳຄັນສຳລັບທ່ານໃດຢາກຈະເປັນຜູ້ໂຊກດີຄືສາວທ່ານນີ້ເນາະ ພຽງແຕ່ສັ່ງນ້ຳຂອງເບຍແລ້ວລຸ້ນເອົາໂຊກກ້ອງຝາເທົ່ານັ້ນ ກໍມີສິດເປັນຜູ້ໂຊກດີ. ອຸ້ຍ ໂຊກກ້ອງຝາ. ຮັກນ້ຳຂອງອີ່ຫຼີ ເປີດປຸບຮັບໂຊກປັບ ກ້ອງຝານ້ຳຂອງເບຍ ລວມມູນຄ່າຫຼາຍກວ່າ 5 ຕື້ກີບ ເລີ່ມມື້ນີ້ຈົນເຖິງ 30 ພະຈິກ 2014 ເປີດເອົາໂລດ.